ສ້າງຫຍັງກໍແລ້ວແຕ່ ຖ້າເຮົາສ້າງຈິດສ້າງໃຈນີ້ ສ້າງພະອົງໜຶ່ງໃຫ້ຫຼຸດພົ້ນນີ້ ໃນຜີປ່າຊ້ານີ້ ໂອ້ ໄດ້ອານິສົງຫາປະມານບໍ່ໄດ້ເລີຍ. ເຈົ້າຊິສ້າງແບບພະລາຊະວັງ 100 ຫຼັງ ກໍສູ້ສ້າງພະອົງໜຶ່ງບໍ່ໄດ້ ແມ່ນບໍ່ໂຍມ? ອັນນີ້ແຫຼະເຮົາວ່າສ້າງຈິດສ້າງໃຈ ສ້າງເໜືອກວ່າທຸກສິ່ງທຸກຢ່າງ. ໃຜເຂົ້າມາກໍລຽນເຊີນຈະເລີນພອນຍາດໂຍມ. ມີສຽງບໍ່? ບໍ່ມີສຽງກໍເທັດບອກກັນເນາະ. ໂທລະສັບຂອງຄູບາ ມັນຈະຕັດມັນເອງ ມັນເປັນຫຍັງຂະນ້ອຍ ສຽງຂາດໆເຂີນໆ ຕອນ ພື້ນທີ່ມັນຢາກເຕັມບໍ່? ຈັ່ງວ່າຢູ່ ພື້ນທີ່ມັນຢາກເຕັມ. ອັນມື້ທີ່ຂະນ້ອຍຍ່າງທຸດົງຂຶ້ນໄປພູເກົ້າຫຼັກຂະນ້ອຍ ຝົນຕົກ ຝົນຕົກແລ້ວທີນີ້ຍ່າງຕາກຝົນຫັ້ນນະ ມັນເລີຍສຽງຊັອດໆໆໆ ຍັງບໍ່ໄດ້ໄປແປງ ບໍ່ມີໂອກາດເນາະ. ນີ້ຍາດໂຍມ ນີ້ຄືຄູບາຄຳ ນະ ໃບໜ້າເພິ່ນຫຼໍ່ເຫຼົາ ເພິ່ນຮຽນຈົບອະພິທຳ. ນີ້ແຫຼະຍາດໂຍມຜູ້ຢູ່ທີ່ເມືອງໄທ ຖ້າເຂົ້າມາເບິ່ງແລ້ວນີ້ເດີ ຄູບາເພິ່ນທີ່ພວກເຈົ້າທີ່ໂອນເງິນເຂົ້າບັນຊີເພິ່ນ ນີ້ແຫຼະ ອົງນີ້ແຫຼະ ຄູບາຄຳ ວິໄລ ນາມສະກຸນແມ່ນບໍ່ຂະນ້ອຍ? ຈັນທະວີ. ຈັນທະວີ ທີ່ຍາດໂຍມໂອນເຂົ້າ ເພິ່ນຮຽນຢູ່ກຸງເທບເນາະຂະນ້ອຍເນາະ. ຢູ່ບຶງການຂະນ້ອຍ. ຢູ່ບຶງການ ທີ່ຍາດໂຍມໂອນປັດໄຈສີ່ເຂົ້າມາຊ່ອຍສ້າງພູກະປີດ ສ້າງບັນນານົກຂຽນ. ປັດຈຸບັນນີ້ ນີ້ແຫຼະ ເພິ່ນໄດ້ໂອນເຂົ້າ ໂອນຈາກເພິ່ນແລ້ວກໍເພິ່ນໂອນມາໃສ່ຕໍ່ໜຶ່ງນະ. ຖ້າບໍ່ໄດ້ເພິ່ນກໍພູກະປີດກໍບໍ່ແລ້ວເດ້. ນີ້ກັນລະຍານະມິດ ຊ່ອຍກັນ ຊ່ອຍກັນສ້າງພະພຸດທະສາສະໜາ ສ້າງຈິດສ້າງໃຈ ສ້າງຄຸນງາມຄວາມດີ ສະສົມບຸນບາລະມີ ຟັງອະລິຍະຊັບ ທຸກສິ່ງທຸກຢ່າງຄືການເຮັດຄຸນງາມຄວາມດີໝົດເນາະ. ນີ້ຍາດໂຍມຜູ້ຢູ່ເມືອງໄທເຂົ້າມາກະຄົງຊິໄດ້ເຫັນແລ້ວເນາະ. ມື້ນີ້ໄດ້ເຫັນຕົວຈິງແລ້ວມື້ນີ້ ໄດ້ເຫັນແຕ່ບັນຊີເຂົາ ເພິ່ນຢູ່ເມືອງໄທ. ເພິ່ນຫາກະມາບໍ່? ຫາກະມາ. ໂດຍ. ໂທນັດກັນແຕ່ເຫິງແລ້ວແຫຼະ ໂທນັດກັນແຕ່ເຫິງ ຍັງບໍ່ວ່າງ ມາໄດ້ສາມສີ່ມື້ແລ້ວເນາະ. ບຸນມີກັນມາເຈີເພິ່ນເນາະ ບຸນຫຼາຍເດ້ ບໍ່ແມ່ນບຸນມີລະລະ. ມື້ນີ້ມີຍາດໂຍມມາຈາກສະຫວັນນະເຂດ ໂຍມ